ມີແຕ່ເຮົາຊິໄດ້ຂຸດໃໝ່ ອັນນີ້ກໍເຮັດເປັນໝ່ອງຈູດຂີ້ເຫຍື້ອເດີຊະ ມັນຈັ່ງບໍ່ລົງບໍ່ລາມ ໃຫ້ມັນຈູດຢູ່ໃນຂຸມນີ້ເລີຍ. ໂດຍ. ຂຸມບໍ່ໄດ້ຫະ. ແມ່ນ. ຊອຍຖົງໜຶ່ງ ກໍເລີຍຊື້ຊອຍທາງນ້ອງເພິ່ນເລີຍ. ຄືດຶງມື້ນັ້ນຫັ້ນຄື ກໍຖືວ່າເສົານີ້ກໍ ສອງເສົານີ້ງາມພີ່ນ້ອງເອີຍເນາະ ແລ້ວກໍບວກກັບເປັນໄມ້ເນື້ອແກ່ນແດ່ ແລ້ວກໍຊິທົນ ໄຄກວ່າເປັນປະເພດໄມ້ເນື້ອອ່ອນເນາະພີ່ນ້ອງເນາະ. ໄດ້ແຕ່ສອງເສົາພີ່ນ້ອງເອີຍເນາະ ເພາະວ່າທີ່ເຫຼືອນັ້ນມັນບໍ່ຜ່ານພີ່ນ້ອງເອີຍເນາະ. ເສົາມັນໂຄ້ງຄືໄມ້ຄັນບວຍນີ້ພີ່ນ້ອງເອີຍເນາະ ກໍເລີຍໃຫ້ທາງອ້າຍເພິ່ນຕີກັບເນາະ ມີແຕ່ວ່າອີກ ລໍລຸ້ນອີກຕໍ່ໄປເນາະ ໃຫ້ອ້າຍເພິ່ນຫາມາໃໝ່ ແລ້ວຈັ່ງມາສົ່ງອີກເນາະພີ່ນ້ອງເນາະ. ຫັ້ນລະພີ່ນ້ອງເນາະ ມາຕິດຕາມເບິ່ງນຳກັນອີກເນາະ ເຄສຂອງທາງນ້ອງປັອບເດີພີ່ນ້ອງເດີເນາະ. ຫຼັງຈາກມາສົ່ງເສົາໄມ້ແລ້ວກະ ຫຼືວ່າສົ່ງເສົາເຮືອນເນາະ ເວົ້າຜິດເວົ້າຖືກແລ້ວພີ່ນ້ອງເອີຍ ແລ້ວກະຜິດຫວັງເນາະ ໄດ້ຢູ່ສອງຕົ້ນ ເຫຼືອອີກເຈັດເນາະ. ລຸ້ນຊົມເບິ່ງນຳກັນອີກຈັກມື້ໃດເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ຕອນນີ້ບ່າວຊຽງຢູ່ທີ່ບ້ານສະກີພີນເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ອັນນີ້ກະທາງພີ່ນ້ອງ FC ກະຖາມມາຫຼາຍເນາະ ກໍເລີຍຢາກແນະນຳເພີ່ມເຕີມອີກເນາະ ກະບ້ານຂອງທາງນ້ອງປັອບເນາະພີ່ນ້ອງ ຢູ່ບ້ານສະກີພີນນີ້ ເປັນບ້ານສະກີພີນໃຫຍ່ ຫຍັບລົງໄປພຸ້ນອີກແມ່ນບ້ານສະກີພີນນ້ອຍ ກໍຈະເປັນບ້ານຂອງທາງນ້ອງນ້ຳເນາະ ຫຼືວ່າທາງນ້ອງໄມ້ນ້ອງທາຍນີ້ແຫຼະພີ່ນ້ອງເອີຍ. ອັນນີ້ບ້ານນີ້ຈະໃຫຍ່ກວ່າບ້ານຂອງທາງນ້ອງປັອບນີ້ແຫຼະພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ. ໂອ້ຍ ເປັນຈັ່ງໃດເນາະ ທາງນ້ອງເພິ່ນຢູ່ເຮືອນຊານລານແປ້ນຢູ່ບໍ່? ສົງໄສໜຶ້ງເຂົ້າບໍ່ນີ້ ນີ້ພີ່ນ້ອງເອີຍເນາະ. ໄປເນາະ ທີມງານກະແຍກຍ້າຍພີ່ນ້ອງເອີຍ ຖ່າຍວຽກຖ່າຍງານເນາະ ແຕ່ລະຈຸດແຕ່ລະມຸມ. ທາງບ່າວຊຽງກະເຂົ້າໄປຢ້ຽມຢາມທາງນ້ອງເຕືອງເນາະ ລ່າສຸດນີ້ກະພີ່ນ້ອງຢູ່ບ້ານນ້ອງແດງເນາະ ກະເພາະວ່ານ້ອງເພິ່ນເປັນຄົນເວົ້າ ກໍຖືວ່າໂອເຄນະພີ່ນ້ອງ ການເວົ້າການຈາມາລະຍາດ ທ່າທາງເນາະພີ່ນ້ອງເນາະ ກໍໄດ້ເຂົ້າໄປອັບເດດໃຫ້ທາງພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນອີກເນາະ. ຫຼັງຈາກນັ້ນກໍມານີ້ແຫຼະພີ່ນ້ອງເອີຍ. ຂໍອະນຸຍາດກັບໜ້າກ້ອງກ່ອນເດີພີ່ນ້ອງເນາະ. ໃຊ່ນີ້ເນາະ ນ້ອງປັອບ ຊ່ວຍເຂົ້າບໍ່? ໂອ້ຍ ນີ້ ແມ່ນນີ້ເນາະ ນີ້ເນາະ ໝໍ້ໜຶ້ງຍັງອາຍຄວັນກຸ້ມຢູ່ນີ້. ໜຶ້ງເຂົ້າເນາະ. ເບິ່ງກ່ອນ ຂຶ້ນມາເບິ່ງອີກກ່ອນຊະເນາະ. ໂອ້ ແມ່ນອີ່ຫຼີນີ້ເນາະ. ເນາະ ກິນຈັກຄົນອັນນີ້ ຄືໜ້ອຍແທ້ເຂົ້ານະ? ເຈັດຄົນ. ເຈັດຄົນ. ໄວ້ຕອນແລກນີ້ກິນບໍ່ຫຼາຍເນາະ. ອັນນີ້ອຸ່ນບໍ່? ອຸ່ນເຂົ້າບໍ່ ຫຼືວ່າເປັນເຂົ້າໃໝ່ເດີນ້ອງ? ອຸ່ນ. ເປັນເຂົ້າອຸ່ນເນາະ. ເອົາ ອຸ່ນເຂົ້າ. ໂດຍ ໂອ້ ເສື້ອນີ້ເນາະ ມັນຊິໃສ່ແຕ່ເຊົ້າພຸ້ນເນາະ. ໂດຍ. ຍັງບໍ່ທັນໄດ້ປ່ຽນຢູ່ເນາະ. ໂດຍ. ເວົ້າແລ້ວ ອັນທາງບໍ່ຕຽງກໍຍັງບໍ່ທັນໄດ້ເຂົ້າມາບໍ່ນ້ອງ? ແມ່ນ. ສົງໄສຊ່ວງ ຕຽງວ່າແຫຼະ ອີກຈັກໜ້ອຍພຸ້ນບໍ່ຈັກຊະເນາະ ເພາະວ່າອ້າຍພໍ່ລາວຢູ່ບ້ານກະດັບນີ້ ກໍເລີຍວ່າຊິເຂົ້າໄປຢ້ຽມຢາມທາງນ້ອງປັອບຢູ່ວ່າຊັ້ນ. ໂດຍ. ແຕ່ວ່າທາງລາວອາດຈະໄປທາງອື່ນເນາະ. ໂດຍ ສະບາຍດີ. ໂດຍ ເອົາ ສະບາຍດີທາງພີ່ນ້ອງກ່ອນເນາະ. ໂດຍ. ຊ່ວຍເຂົ້າເນາະ. ໂດຍ. ໂອ້ຍ ໝໍ້ຫຸງເຂົ້ານີ້ ຈຳໄດ້ແລ້ວບາດນີ້. ຂອງມາແຕ່ໄທ. ບໍ່ແມ່ນ ຂອງມາແຕ່ໄທ ຜິດ. ແຕ່ໄທ. ບໍ່ແມ່ນ. ບໍ່ແມ່ນແນວໃດ ເບົາຫຼີເປັນຄົນຊື້ມາໃຫ້. ບໍ່ ເບົາດີກໍແມ່ນຢູ່ ເປັນຄົນຊື້ ແຕ່ວ່ານີ້ ໂອ້ຍ ວ່າແລ້ວນີ້ ໝໍ້ຫຸງເຂົ້ານີ້ຂອງໃຜວະ? ຂອງໃຜ? ເນາະ ຢູ່ນີ້ ນີ້ພີ່ນ້ອງເອີຍ. ເອົາ ຊິເລົ່າໃຫ້ຟັງຊະເນາະ. ໂດຍ. ໝໍ້ຫຸງເຂົ້ານີ້ນັ້ນ ອ້າຍແຫຼະເປັນຄົນເອົາມາໃຫ້ນີ້. ແມ່ນບໍ່? ຖືມາແຕ່ຢູ່ບ້ານພຸ້ນ. ແມ່ນບໍ່? ຖືມາໃຫ້ບໍ່ດີຢູ່ພີ້ແຫຼະ. ໂອ້ ບໍ່ດີມາມອບໃຫ້ເຈົ້ານີ້ເນາະ. ໂດຍ. ໂອ້ຍເນາະ ຫັ້ນແຫຼະເນາະ. ໂດຍ. ປະມານນີ້ພີ່ນ້ອງ. ໂດຍ. ເນາະ ໄປໃສເບິດທາງຄອບຄົວ? ໄປບໍ່ຮູ້ຄືກັນ. ເອົ້າ ຝົນຕົກບໍ່? ເກັບຜ້າກ່ອນ. ເອົາໂລດເດ້. ໂອ້ ຟ້າຝົນມາແລ້ວ ຊ່ວງນີ້ຟ້າຝົນຕົກຂະໜາດໃດຊ່ວງນີ້. ໂດຍ. ເອົາເກັບກ່ອນ ລະວັງເດີ. ເກັບຊົງເຊນຫັກແທ້ນະ ພື້ນນະ. ແມ່ນ. ເບິ່ງເນາະ ເບິ່ງພື້ນນີ້ ຂະໜາດຂ້ອຍຍັງສຽວຢູ່. ໂອ້ ລະວັງເດີຮະ. ອີງ ຢ່າຕົກເດີ ໃຫ້ຂ້ອຍເກັບ. ໂອ້ຍ ຕົກ ຕົກບໍ່ແຮງດອກ ແຕ່ວ່າເຈົ້າເກັບໄວ້ໂລດ. ພໍດີແລ້ວ ໃຫ້ເກັບເສື້ອຜ້າແລ້ວ ດຽວລົງໄປເບິ່ງລອບໆນີ້ກ່ອນເນາະ. ໂດຍ. ເພາະວ່າມາຍາມໃດກໍບໍ່ໄດ້ເລາະເບິ່ງຈັກເທື່ອພີ່ນ້ອງເອີຍ. ບໍ່ຫັ້ນກໍຄືວ່າຢາກຮົກໆແດ່ຈັກໜ້ອຍ. ຊັກເສື້ອຜ້າໜ້າແພເນາະ. ຍັງບໍ່ທັນໄດ້ມີໃຜເຂົ້າມາບໍ່ນ້ອງ? ເຂົ້າມາເບິດແລ້ວ. ມີໃຜແດ່ເຂົ້າມາຫາເຈົ້າ? ເບົາຕູນ ລຸງໜວດ ເບົາລີ ສາມຄົນ. ແຕ່ວ່າເສົາເຮົານີ້ກະຍັງໄດ້ສອງຄືເກົ່າເນາະ. ໂດຍ. ອີກເຈັດຕົ້ນເນາະ ລໍເນາະ. ລໍໃຫ້ ນ້ອງປັອບສອງເສົາ ສາຍາໃໝ່. ເຮັດແນວໃດຊະເນາະ? ເອົາ ດຽວລອງມາລົມພີ້ກ່ອນ. ໂດຍ ແປັບໜຶ່ງ. ຖືວ່ານ້ອງເພິ່ນນີ້ກະ ອັນນີ້ຢູ່ເດ້ພີ່ນ້ອງ ເສົານີ້ ແຕ່ລະເຂດນີ້ມາສົ່ງນີ້ ໂອ້ຍ ງາມ. ໂດຍ. ທາງນ້ອງໃຈດີນີ້ ລ່າສຸດນີ້ ບໍ່ຊຽງສັ່ງມານີ້ກະ ງາມ. ໜ້າຈະເປັນຊ່ວງທີ່ເຂົາເຈົ້າເສົານັ້ນພໍດີຫັ້ນແຫຼະ. ໂດຍ. ແຕ່ວ່າຂ້ອຍນີ້ຕິ ເຈົ້ານີ້ຮຽບຮ້ອຍເລີຍເຈົ້າ. ຮຽບຮ້ອຍເລີຍ ເສຍໃຈ. ແຕ່ສອງເສົານີ້ກໍເບິ່ງໄປເບິ່ງມາກໍຍັງກົງຢູ່ເດ້ຫັ້ນນະ. ແມ່ນ. ຍັງເກືອບບໍ່ລອດຢູ່ເດ້. ແມ່ນ ເຫັນບໍ່? ແຕ່ວ່າກໍຖາມວ່ານີ້ກໍໄດ້ຢູ່. ໂດຍ. ແຕ່ວ່າມັນຍັງບໍ່ໜັກປານໃດຫັ້ນນະ. ໂດຍ. ເອົາ ລຸ້ນນຳກັນເນາະວ່າຊິມື້ໃດ. ໂດຍ. ເພິ່ນກໍຊິໄດ້ມາແລ້ວເພິ່ນຊິແຈ້ງມາດອກ ເພາະວ່າມັນ ໂດຍ ເສົາມັນບໍ່ງາມກໍ ໂດຍ ກໍບໍ່ຕິເນາະ. ໂດຍ. ເພາະວ່າເຮົາເງິນເຮົາຊື້. ໂດຍ. ຊື້ໄມ້ບໍ່ງາມ ທາງໜຶ່ງມາກໍມັນກໍບໍ່ຄັກ ເຮືອນຢູ່ມັນບໍ່ແມ່ນມື້ສອງມື້ເນາະ. ໂດຍ. ຢາກໃຫ້ງາມໆແດ່ແຫຼະພີ່ນ້ອງເອີຍເນາະ. ໂດຍ. ເສົາໜຶ່ງນີ້ກໍແພງຢູ່ເດ້ 600,000 ພຸ້ນ. ໂດຍ. ເນາະ ທັງອັນຫົວໜ້າໜ່ວຍເຮົາໄປຫາເຫັດປວກອີກແລ້ວບໍ່? ໂດຍ. ໄດ້ຢູ່ບໍ່ເຫັດປວກນະ? ບໍ່ໄດ້. ບໍ່ໄດ້. ໂດຍ. ເພາະວ່າເຫັດໂຕນີ້ມັນຫາຍາກ. ເນາະ ອັນນີ້ເປັນສວນອັນນີ້ເນາະ. ໂດຍ. ເປັນຂອງປູກຂອງຝັງ. ໂດຍ. ເນາະ ເປັນຈັ່ງໃດນ້ອງ ອັນນອນແລະກາງຄ່ຳກາງຄືນຝັນດັບຝັນດີຢູ່ບໍ່? ບໍ່ໄດ້ຝັນຫຍັງ. ຝັນເຫັນໂຊກເຫັນໄຊ ເຫັນ ໂອ້ຍ ກະທະເງິນກະທະທອງ ເມື່ອຄືນນີ້ນອນບໍ່ຫຼັບ ຢູ່ບໍ່? ຮະ? ເມື່ອຄືນນີ້ນອນບໍ່ຫຼັບ. ອ້າວ ດີໃຈວ່າມື້ອື່ນຊິໄດ້ເຫັນເສົາ. ນອນບໍ່ຫຼັບ ດີໃຈ. ແມ່ນ ຈົນຮອດປະມານ 12 ໂມງພຸ້ນ. ໂອ້ ເນາະ ແບບວ່າມັນຊິອອກເປັນແບບໃດເນາະ ຖ້າເບິ່ງຢູ່. ສະຫຼຸບແລ້ວ ລຸ້ນອີ່ຫຼີເມື່ອວານນີ້. ສະຫຼຸບແລ້ວນີ້ເຫັນແລ້ວມື້ນີ້ເນາະ. ໂດຍ ເສຍໃຈ ຄັນແບບບໍ່ເອົາເມືອຊະ ກໍຢາກໃຫ້ເອົາເມືອ ມັນຂີ້ຮ້າຍ. ບໍ່ໄດ້ດອກ ຕ້ອງເອົາເມືອປ່ຽນໃໝ່. ແມ່ນ ກໍຄິດວ່າບໍ່ຢາກເອົາເມືອຊະ ແຕ່ກໍບໍ່ໄດ້ ມັນຂີ້ຮ້າຍແມ່ນບໍ່? ແຕ່ກໍໃນໃຈ ຄັນເຮົາຊິບໍ່ເອົາເມືອ ມັນກໍບໍ່ງາມ ມັນກໍຊິຍາກ. ມັນກໍໜຶ່ງມາມັນຄືເຮົາເຫັນຫັ້ນແຫຼະເນາະ. ໂດຍ. ມັນບໍ່ງາມ ປວກກັດ. ແຖມໄມ້ແບບໄມ້ອ່ອນບໍ່? ມັນ ເຂົາເອີ້ນວ່າແນວໃດ ຂ້ອຍບໍ່ຮູ້ ເນາະ. ຫັນມາທາງນີ້ເນາະ ອັນ ວ້າເນາະ ໝາກມ່ວງສຸກບໍ່ນະ ຫຼົ່ນຕົກນະ. ໂດຍ. ກິນໝາກມ່ວງບໍ່? ໝາກມ່ວງກະຊໍນີ້ແຊບເດ້ນີ້. ແມ່ນບໍ່? ຊິຂຶ້ນໄປເກັບໃຫ້. ຫຼົ່ນແລ້ວກະເອົາມາແຊ່ໃສ່ນ້ຳໄວ້. ແມ່ນບໍ່? ມັນຈັ່ງບໍ່ມີຢາງ ແລ້ວກໍຈັ່ງກິນ ໝາກມ່ວງກະຊໍນີ້. ໂດຍ. ໂອ້ຍ ແຊບ. ມື້ອື່ນຊິເກັບໃຫ້ເດີ. ມີຢູ່ບໍ່ນ້ອງ? ມີ. ຕົ້ນນີ້ກໍໄດ້ ໃຫ້ນ້ອງຂ້ອຍກໍຂຶ້ນໄປເກັບ. ເນາະ ຄັນວ່າມີ ຄັນວ່າກະນັ້ນກະ ລອງເບິ່ງເນາະ. ໂດຍ. ວ່າທີມງານກໍມັກກິນຢູ່ເດ້ ໝາກມ່ວງອັນນີ້ກໍ ແມ່ນບໍ່? ໝາກມ່ວງແບບທຳມະຊາດບ້ານເຮົາ. ຂ້ອຍຄິດວ່າຈຸອັນບໍ່ກິນ. ໝາກມ່ວງກະຊໍ. ແມ່ນບໍ່? ໝາກມ່ວງກະຊໍນີ້ແຊບ ຫຼາຍຢູ່. ກິນກັບເຂົ້າ ຍັດໂບກເຂົ້າໜຽວປະ. ໂດຍ. ເວົ້າໄດ້ພີ່ນ້ອງເອີຍ ແຊບເດ້. ເບິ່ງຫ້ອງນ້ຳບໍ່? ເບິ່ງຂຸມຫ້ອງນ້ຳ. ອັນນ່າ ອັນນີ້ກ່ອນ ຄືວ່າປົກຄັກແທ້ນີ້ບໍ່? ຂຸມຫ້ອງນ້ຳ ແຕ່ມັນບໍ່ເລິກດອກ ຂ້ອຍເປັນຄົນຂຸດ. ເຈົ້າບໍ່ເປັນຄົນຂຸດ? ໂດຍ ກັບນ້ອງຊາຍ ຂ້ອຍຂຸດແປັບດຽວ ແລ້ວກໍຂ້ອຍຂຸດບໍ່ໄຫວ ຂ້ອຍຄິດວ່າ. ກໍເລີຍຖ້າໃຫ້ໂຕໂກ້ງຫັ້ນມາກ່ອນ ແລ້ວບາດນີ້ຫັ້ນໂກ້ງບໍ່ມາ ກໍເລີຍບໍ່ຂຸດເລີຍ. ເພາະວ່າເຂົາເຈົ້າບໍ່ໄດ້ຊ່ອຍແລ້ວເດ້. ໄປ ດຽວເບິ່ງນຳກັນຈັກໜ້ອຍຊະເນາະ. ໂດຍ. ວ່າຢູ່ ຄືເຫັນປົກຄັກແທ້ວ່າເນາະ. ໂດຍ. ເບິ່ງພີ່ນ້ອງເອີຍ. ເອົາໂຕນີ້ເຂ່ຍກ່ອນ. ເອົາມາລອງເບິ່ງ. ໂອ້ ຄັນວ່າໄດ້ເຮັດຫ້ອງນ້ຳນີ້ກະຕ້ອງຂຸດໃໝ່ເດ້ນີ້ເນາະ. ບ່ອນນີ້ຫັ້ນເປັນດິນເຂົາເຈົ້າ. ອັນນັ້ນຍັງວ່າ ເພາະວ່າຖ້າຊິເຮັດຫ້ອງນ້ຳນີ້ຕ້ອງຂຸດຢູ່ເດີ່ນເຈົ້າພຸ້ນແຫຼະບາດນີ້ເນາະ. ໂດຍ. ເພາະວ່າໂຕນີ້ນີ້ເປັນດິນຂອງທາງອັນ ແມ່ນ ແມ່ຕູ້ເນາະ. ແມ່ນ. ບໍ່ສາມາດເຮັດໄດ້ເດ້ນີ້ພີ່ນ້ອງ. ໂດຍ. ວ່າຊິເອົາເປັນຖິ້ມຂີ້ເຫຍື້ອເອົາ ວ່າຊິຈູດຢູ່ນີ້ແລ້ວມັນສຳບາຍ. ເອົາຂີ້ເຫຍື້ອແລ້ວກໍເຮັດ ແມ່ນແລ້ວນ້ອງເອີຍ. ໂດຍ. ເພາະວ່າເຮົາບໍ່ໄດ້ໃຊ້ ແລ້ວກະເຈົ້າຮື້ເອົາເລີຍຊະ ຄັນຊິເວົ້າກະ ແມ່ນບໍ່? ເຈົ້າຮື້ແລ້ວເອົາຂີ້ເຫຍື້ອລົງນີ້ແຫຼະ ໃຫ້ມັນແຫ້ງແລ້ວຈູດຢູ່ນີ້ເລີຍ. ໂດຍ. ມັນຈັ່ງບໍ່ແຕ່ງກອງແບບນັ້ນ. ໂດຍ. ຫັ້ນນະ ເຫັນເດ້ນີ້ ງ່າໂຕນີ້ດຶງອອກມາເບິ່ງ ເພາະວ່າບໍ່ໄດ້ໃຊ້ເດ້ ຄັນວ່າຊິເຮັດຫ້ອງນ້ຳໃສ່ກະ ມັນກໍເປັນເດີ່ນເຂົາເຈົ້າເນາະ. ໂດຍ. ມີແຕ່ເຮົາຊິໄດ້ຂຸດໃໝ່ ອັນນີ້ກໍເຮັດເປັນໝ່ອງຈູດຂີ້ເຫຍື້ອເລີຍຊະ ມັນຈັ່ງ ໂດຍ ບໍ່ລົງບໍ່ລາມ ໃຫ້ມັນຈູດຢູ່ໃນຂຸມນີ້ເລີຍ. ໂດຍ. ຂຸດຈັກຄົນກໍຈະວ່ານະ? ຂ້ອຍກັບນ້ອງຊາຍຂ້ອຍ ບໍ່ເລິກດອກ ປະມານເມັດໜຶ່ງວ່າ ຢູ່ນີ້ໄດ໋ ເມັດປາຍ. ແຕ່ເຫິງແລ້ວບໍ່ເນາະ ຂຸດນະ? ໂດຍ ແຕ່ເຫິງແລ້ວ. ເພາະວ່າອັນເພິ່ນເຂົາເຈົ້າແຈ້ງມາວ່າຊິເຮັດຫ້ອງນ້ຳໃຫ້ເນາະ. ໂດຍ. ກໍເຫັນຫຼາຍຢູ່ເດ້ເນາະ ທາງອັນຫົວໜ້າເຮືອນຫົວໜ້າໜ່ວຍລາວກໍຂຸດຄືກັນ. ໂດຍ. ແລະທາງລຸ່ມພຸ້ນກໍຂຸດ ແລ້ວກໍທາງອັນນ້າບ່າວເຈົ້າຢູ່ເທິງຫັ້ນກໍຂຸດຄືກັນເນາະ. ຂຸດເບິດ ແຕ່ວ່າບໍ່ໄດ້ເນາະ. ຂຸດໄວ້ ແມ່ນຫຍັງ? ມຸດບໍ່? ບໍ່ແມ່ນ ໄປເອົາຜ້າກັນ. ຊິປົກຄັກອີ່ຫຼີເນາະ. ວ່າແລ້ວຄັນບໍ່ເລິກປານໃດກໍ ອັນນີ້ແຫຼະພີ່ນ້ອງ. ເອົາ ຫາເບິ່ງ ນະ ປູກລຳໄຍບໍ່? ບໍ່ທາງກໍໄດ້. ໂດຍ ເອົາໄວ້ກ່ອນ ເອົາໄວ້ປູກ. ນີ້ກໍເປັນຕົ້ນ. ອັນນີ້ມະເຂືອຄືນ ອັນນີ້ເນາະ ມະເຂືອອັນເດືອງໆຫັ້ນບໍ່? ໂດຍ. ຕັດຕົກແຕ່ງເອົາກໍໄດ້. ໂອ້ ຍຸງຫຼາຍ. ແມ່ນ. ອັນນີ້ເປັນສວນຂອງເຈົ້າເລີຍບໍ່ນີ້ນະ? ບາງນັດກໍແມ່ນບໍ່? ເປັນສວນຂອງນ້າບ່າວ. ອໍ ຂອງນ້າບ່າວ. ໂດຍ. ເບົາຫຼີເພິ່ນມາຈອງກ້ວຍແລ້ວ. ໃສ? ກ້ວຍໂຕໃດ? ກ້ວຍຫອມບໍ່? ໂດຍ. ເອົ້າ ສຸກແລ້ວເດ້ນະ. ກ້ວຍໄຂ່. ໂອ້ ໂອ້ຍ ມາຄູ່ມື້ບໍ່ເຫັນ. ເດ້ນະ. ເດ້. ໂອ້ ເວນນີ້ດອກ ອັນນີ້ເຕັມເຄືອເລີຍນີ້. ມາຄູ່ມື້ພັດບໍ່ເຫັນ. ກ້ວຍໄຂ່ມັນເບິດເທົ່ານີ້ແລ້ວນີ້ ແຊບເດ້ນີ້. ແມ່ນບໍ່? ມາຈອງແລ້ວ ອ້າຍບໍ່ທັນ. ຮຽບຮ້ອຍແລ້ວເນາະ. ຮຽບຮ້ອຍ. ຕາຍຄັກບາດນີ້ ສາມາດລົບຊື່ໄດ້ບໍ່ນີ້? ລົບຊື່ບໍ່ດີອອກໄດ້ບໍ່? ບໍ່ໄດ້. ມີແຕ່ເຄືອດຽວຫັ້ນບໍ່? ໂດຍ. ໂອ້ຍເນາະ. ບໍ່ວ່າແຕ່ໃຜຊິຈອງເດ້ ກ້ວຍນີ້ ຂ້ອຍເຫັນຂ້ອຍກໍໂຢ ໂຢ ແລະຕາບໍ່ເຖິງເນາະ. ປັນກັນ. ກິນນຳກັນຫັ້ນແຫຼະ. ເບິ່ງກ່ອນເນາະ ເປັນຈັ່ງໃດ ໃຊ້ເບິ່ງເດີ ລະວັງເດີ. ຫົກຄືເກົ່າ. ວ່າຊິໄດ້ເຮັດຫ້ອງນ້ຳໃຊ້ແລ້ວກໍເນາະ. ໂດຍ. ໂອ້ ແຕ່ວ່າກໍເລິກຢູ່ເດ້ນ້ອງເນາະ. ປະມານ 2 ເມັດພຸ້ນ. ໂອ້ຍ ເກືອບເມັດ 50. ໂອ້ ໝ່ອງອັນນ່າ ເພາະໄຂ່ແມ່ຍຸງຢູ່ເດ້ນີ້ ຢູ່ນີ້ນະ. ແມ່ນ. ຄັນຊິເວົ້າກະ ແມ່ນ. ມີແຕ່ຖ້າເປັນໄປໄດ້ ຄືອ້າຍເວົ້ານະ ຖ້າຢາກແນະນຳ ໂດຍ ອັນແຖວບໍລິເວນຂອບມັນເຈົ້າທາງ. ໂດຍ. ອັນເຈົ້າວ່າງ ອັນເຈົ້າທາງ ແລ້ວກະ ໂດຍ ໂຕນີ້ນະ ຮື້ອອກໄປເລີຍໂລດ. ໂດຍ. ຮື້ແລ້ວເອົາຂະຫຍະນະລົງນີ້. ໂດຍ. ຈູດຢູ່ນີ້ໂລດບາດນີ້. ໂດຍ. ໃຫ້ມັນເປັນໝ່ອງຈູດຢູ່ນີ້ແຫຼະ. ແມ່ນ. ຍຸງຫຍັງກໍຕາຍຢູ່ນີ້ເລີຍບາດນີ້. ໂດຍ ນະ. ເອົ້າ. ໃຊ່ ເຈົ້າຊິເອົາຫຍັງ? ເອົາໂຕກວາດ. ອໍ ເອົາຄາດ. ໂດຍ. ຄາດບໍ່? ເນາະ ເຈົ້າຮ້ອງນີ້ໄດ້ຊະ ກັນກະເວາະ. ຮູ້ບໍ່? ເອົາອັນໃດ ຍັງບໍ່ໄດ້ໃຊ້ຫຼອກນີ້ພີ່ນ້ອງເອີຍ ເພາະວ່າໜຶ່ງມານີ້ ຖ້າວ່າເຮັດຫ້ອງນ້ຳຫ້ອງໃນກະມັນບໍ່ແມ່ນດິນເນາະ. ໂດຍ. ດິນຂອງທາງນ້ອງເພິ່ນ ດິນໂຕເທິງພຸ້ນແຫຼະນີ້. ໂດຍ. ເອົາໄວ້ຈູດດີກວ່າ ຈູດຂີ້ເຫຍື້ອຊະ. ໂດຍ. ຈັ່ງບໍ່ຫົກ ຈັ່ງຊັ້ນແຫຼະ ກອງໄວ້ຫັ້ນເນາະ ມັນກໍ ໂດຍ ມັນປານໃດ. ຫັ້ນແຫຼະ ຖົມລົງຫັ້ນໄປໂລດ ກວດລົງໄປໂລດ ຂະຫຍະນະ ມັນແຫ້ງກໍຈັ່ງຈູດເອົາ. ໂດຍ. ຄັນວ່າມັນບໍ່ໄໝ້ກໍຊື້ນ້ຳມັນລົດຈັກມາຈັກ 10 ພັນ ລາດລົງກໍບຸບ ແມ່ນ ໂລດແຫຼະຫັ້ນ. ແມ່ນ. ໝ່ອງນີ້ແຫຼະ ໝ່ອງຍຸງອັນນີ້ແຫຼະ ຍຸງຫຼາຍ ຍຸງກັດເລີຍ. ຄ່ອຍກວດໄປ. ອັນນີ້ກົກຍັງສາປູກເອົາບໍ່ນີ້ນະເນາະ? ໂດຍ. ກົກຢາບໍ່ນີ້ນະ? ຂ້ອຍບໍ່ຮູ້. ເພິ່ນເຮັດຫຍັງອັນນີ້ນະ? ກົກນີ້ເວລາຮ້ອນໃນເປືອກປາກເປື່ອຍນີ້ ສາມາດເອົາຢາງນີ້ຢອດໃສ່ນີ້ເຊົາໄດ້ນີ້. ແມ່ນ. ເຈົ້າເຄີຍໃສ່ບໍ່? ບໍ່. ແຕ່ວ່າບ້ານອ້າຍນີ້ມັນບໍ່ຄ່ອຍມີແຫຼະກົກອັນນີ້. ເອົາບໍ່? ບໍ່ ບັດຍາມເປັນພຸ້ນຈັ່ງເອົາ. ບໍ່ ຍາມໃດອ້າຍຊິເມືອຫັ້ນ ຊິເອົາໃຫ້ຕົ້ນໜຶ່ງ ໃຫ້ໄປປູກຢູ່ເຮືອນນະ. ແມ່ນ ມັນຕິດງ່າຍ. ຕິດງ່າຍ. ກົກອັນນີ້ນະຕິດງ່າຍ ອັນນີ້ກົກໃບ ໂດຍ ອັນນີ້ພີ່ນ້ອງ ອັນນີ້ມັນເປັນຢາງ. ໂດຍ. ໂທດເດີ ນີ້ເບິ່ງ ປະມານສອງສາມຕົ້ນກໍໄດ້. ນີ້ ໂດຍ. ເອົາຢາງໃສ່ຮ້ອນໃນ ແຕ່ວ່າອັນນີ້ຍັງມັກຮ້ອນໃນຊ້ຳ. ໂດຍ. ຄັນອ້າຍຊິເມືອ ອ້າຍມາເອົາ ແມ່ນບໍ່? ອັນນີ້ບໍ່? ມັນຕິດງ່າຍຕົ້ນນີ້ນະ. ເພິ່ນຮ້ອງກົກຫຍັງເກາະນີ້ນະ? ຂ້ອຍບໍ່ຮູ້ຮ້ອງ. ບໍ່ຈັກຊື່ບໍ່? ໂດຍ. ກົກຕົ້ນໝູບໍ່? ກົກຫຍັງສັກຢ່າງນີ້ແຫຼະ ປະມານນັ້ນ. ເນາະ ເອົ້າ ໂດຍ. ຫົວໜ້າໜ່ວຍເນາະ ມາແລ້ວ ເປັນຈັ່ງໃດອ້າຍ? ມາແຕ່ໃສເກາະ? ມາແຕ່ໂບດ. ເອົາ ມື້ນີ້ມີລວມບໍ່? ໂດຍ. ສະແດງວ່າແມ່ເຈົ້າກໍມັກໄປໂບດອັນນີ້ເນາະ? ແມ່ຂ້ອຍບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ. ທາງບໍ່? ທາງບໍ່ໝາກກ້ວຍ? ໝາກກ້ວຍນີ້ບໍ່? ຕັດລົງໄປຫຍັງບໍ່? ເນາະ ມື້ໜ້າກ່ອນ ໃຫ້ບ່າວລີມາຕັດເອງ. ໂອ້ ດຽວເພິ່ນຊິມາວ່າເຮົາເອົາ. ໂອ້ ລາວກໍຊ່າງສ່ອງເຫັນເນາະ. ແມ່ນ. ລາວຍ່າງມາພີ້ບໍ່? ແມ່ນ. ບໍ່ ເພິ່ນ ຂ້ອຍບອກວ່າ ມີໝາກກ້ວຍຢູ່ ເພິ່ນບອກວ່າໝາກກ້ວຍຫຍັງ ກ້ວຍກິນໄດ້. ແລ້ວເພິ່ນບອກວ່າພາໄປເບິ່ງເດ້ ຂ້ອຍກໍເລີຍພາໄປເບິ່ງ. ຢາກເອົາ ພາມາເບິ່ງບັດສຸກແລ້ວບັດນີ້. ໂດຍ ເຂົາບອກວ່າຢາກເອົາບໍ່? ມັນສຸກແລ້ວໄດ໋ ບີເທິງຫັ້ນນະ. ໂດຍ ເຮົາລັກກ່ອນຊະບໍ່? ໂອ້ ບໍ່ໄດ້ເນາະ ເພິ່ນຂຽນຊື່ໄວ້ເດ້. ກ້ວຍຫອມຊັບ ສຸກແລ້ວອ້າຍ ຮຽບຮ້ອຍແລ້ວ. ຈັກໜ້ອຍມັນເປື່ອຍເດ້ ຕົວສຸກຕົວນັ້ນນະ. ຢ້ານບືນນະ ຢ້ານບໍ່ລອດຫຼອກ. ມື້ນີ້ລາວກໍຊິມານະ ເພາະວ່າມັນບີສອງບີນະ ມັນສຸກແລ້ວ ດຽວມັນສຸກ. ແມ່ນ. ອໍ ບໍ່ຫົກແລ້ວ ເອົາລະ ກວດລົງໄປເທົ່ານີ້ກໍຈັ່ງທຳຄວາມສະອາດ ແລ້ວກໍຈັ່ງເອົາໄວ້ ແລ້ວກໍຈັ່ງຈູດເນາະອ້າຍເນາະ. ໂດຍ. ເຮັດເປັນຂະຫຍະໝ່ອງຈູດເລີຍຊະ ເພາະວ່າບໍ່ໄດ້ໃຊ້ແຫຼະ. ແມ່ນ. ມັນຊິເປັນ ຄັນວ່າໄວ້ຈັ່ງຊີ້ມັນກໍຫົກຊື່ໆ. ໂດຍ. ເຮັດເປັນໝ່ອງຈູດຂະຫຍະເລີຍ. ໂດຍ. ຫ້ອງນ້ຳນີ້ຢ້ານບໍ່ໄດ້ແລ້ວ ຄັນໄລ່ກໍແມ່ນວ່າໄດ້ປຸກເທິງພຸ້ນ. ໂດຍ. ປຸກສ້າງຢູ່ເທິງພຸ້ນ. ເອົາ ໂອເຄແລ້ວຫາເນາະ ໄລ່ແລ້ວນີ້ກະ. ໂດຍ. ໄປຍ່າງລອບໆເບິ່ງພຸ້ນກໍໄດ້ເນາະ ໄປ ອອກໄປເບິ່ງ ອອກໄປທາງພຸ້ນ. ບໍ່ ນີ້ໄປນີ້ກໍໄດ້ນີ້ ໄປນີ້ກໍໄດ້ບໍ່? ໄປນີ້ກໍໄດ້ ມອງ ແປນແລ້ວ. ໄປຍ່າງລອບໆເບິ່ງອັນນ່າ ອັນນີ້ລະກ່ອນ ດັກແຫຼນລາວນີ້ກ່ອນ. 30 ໂອ້ ສົ່ງກໍບໍ່ໃຊ່ອັນນີ້ເນາະ 30 ດຶງຈູ້ຈິພັນມາ ຕົວມັນຊັບກ່ອນ ອ້າວ ຈູ້ ແບະ ຢູ່ໄດ້ແບບນີ້ ດຶງຈູ້ຈິອັນ ວ້າໂທ້ເນາະ ເດັກນ້ອຍດຽວນີ້ເພິ່ນມັກໃສ່ສົ້ງເສື້ອພີ່ນ້ອງ. ແກະໄວ້ມາຍ້ອນເພື່ອນເລີຍ. ເອົາ ເຄຍກັນເອງເດີ. ຫັນມາພີ້ກ່ອນ. ໂອ້ຍ ຊ່ອງຂ້ອຍປິວໂລດແລ້ວແບບນີ້ ຮຽບຮ້ອຍແລ້ວແບບນີ້ ສະເທືອນ ໂດຍ ວົງການແຫຼະ. ໂດຍ. ເອົາ ນີ້ແຫຼະ ອັນນີ້ກໍໄລ່ເນາະ ອອກແລ້ວບໍ່? ໂດຍ. ອອກແລ້ວບໍ່ໜໍ່ມັນ? ຍັງ. ອອກນີ້ກໍໄວ້ພໍໄດ້ກິນຢູ່ນີ້ ນີ້ຕົກແຕ່ງ. ອອກນີ້ ຄັນມັນອອກນີ້ກໍຖ້າມື້ໃດຈຸອ້າຍຢ່າເມືອນີ້ ມາເກັບກ່ອນ. ໂທ້ເນາະ. ໂດຍ. ນີ້ແຫຼະແຖວນີ້ ອັນນີ້ຄັນວ່າມັນແຫ້ວກໍຈູດກໍໄດ້ແຖວນີ້ເນາະ. ໂດຍ. ຈູດໂລດໃຫ້ມັນສະອາດສະອ້ານໄປ. ໂດຍ. ກົກໝາກໝີ້ນີ້ເອົາແປ້ງມາຂໍເລກແດ່ຊຸມເຈົ້ານີ້ 600 ລ້ານ. ອັນນີ້ເປັນສີອັນນີ້ເນາະ. ໂດຍ. ສີໃຜກໍມາທາອັນນີ້ເນາະ? ຂ້ອຍບໍ່ຮູ້ຄືກັນ ເດັກນ້ອຍນະ. ສີເອົາມາແຕ່ໃສອັນນີ້ເນາະ? ຍັງບໍ່ຮູ້ນຳເພິ່ນ ມາເອົາ ຈັກລາວເອົາມາແຕ່ໃສ. ໂຕນີ້ຍັງບໍ່ແລ້ວ. ເພາະວ່າມື້ນັ້ນຂ້ອຍດຶງບໍ່ໄຫວ. ເອົາ ຄ່ອຍເຮັດໄປແຫຼະເນາະ ຄ່ອຍເຮັດຄ່ອຍປັບປຸງໄປ. ປຸບ ອັນນີ້ກະ ເຊນນາ ເອດົນໃຫ້ 5 ຣຽວນາ ເຊນນາ. ເຮັດຫຍັງນະ? ເອົາໝາກມ່ວງ. ໂອ້ ປາໂທ້ເນາະ. ເອົາບໍ່? ຊິຂຶ້ນໄປເອົາ. ໂອ້ຍ ບໍ່ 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 ບໍ່ເອົາ. ອ້າຍບໍ່ກິນໝາກມ່ວງນີ້ບໍ່? ບໍ່ເອົາ ບໍ່ເອົາ. ເຮີ້ຍ ຍາດກັນເດ້. ອັນໄດ້ຫຍັງຈະກິນເຂົ້າແລງເນາະ? ຍັງບໍ່ມີ. ຍັງບໍ່ມີຫຍັງເລີຍ. ໂດຍ. ອ້າວເນາະ ອ້າຍກໍໜໍ່ໄມ້ຖົງໜຶ່ງ ເຂົາເຈົ້າມາຝາກ. ໂດຍ. ໄປຫານ້ອງເຕືອງຢູ່ບ້ານໜອງແດງ. ໂດຍ. ເຈົ້າຖົງໜຶ່ງ ກໍເລີຍຊື້ຊ່ອຍທາງນ້ອງເພິ່ນເລີຍ. ອ້າ ຄືດຶງມື້ນັ້ນຫັ້ນຄືຍາກແທ້. ຈົນຂ້ອຍປະຖິ້ມ. ກໍມື້ນີ້ມີເຫື່ອມີແຮງບໍ່? ແມ່ນ ເປັນຍ້ອນເຊົ້າມາບໍ່ຈັກ. ຢ້ານແມ່ນຢູ່. ອີ່ຫຼີໃດ໋ ມື້ນັ້ນຂ້ອຍດຶງບໍ່ໄຫວ. ທາງນ້ອງເພິ່ນກະແຕກຕ່າງກັນຫຼາຍ ຕັ້ງແຕ່ເຮົາເຂົ້າມາມື້ແລກເນາະ. ໂດຍ. ສຸຂະພາບຮ່າງກາຍພີ່ນ້ອງ ຕອນນັ້ນນີ້ ດີຂຶ້ນ. ເປັນເດືອງໆເນາະ. ໂດຍ. ເປັນເດືອງໆ ເປັນແບບຄ້າຍໆ ຄືຄົນບໍ່ມີເລືອດມີຫຍັງນະ. ຕອນນີ້ບໍ່ເຫຼືອງແລ້ວບໍ່? ດຽວນີ້ກະຊິເປັນຄົນຜິວສອງສີ ຄັນຊິເວົ້າກະ ແມ່ນບໍ່? ຕອນທີ່ວ່າອັນບໍ່ຊຽງພາລາວໄປຫາໝໍຕອນນັ້ນນະ. ໂດຍ. ໄປໃສ່ນ້ຳເກືອຕອນນັ້ນນະ. ໂອ້ ໃສ່ນ້ຳເກືອແລ້ວ ລະກະກິນຢາບຳລຸງ ກິນເຂົ້າແຊບ. ໂອ້ເນາະ ເຈົ້າອັນໃສ່ນ້ຳເກືອ ໂດຍ ຖົງໜຶ່ງແລ້ວມື້ນັ້ນເນາະ. ໂດຍ. ຫຼັງຈາກນັ້ນມາໄດ້ກິນເຂົ້າແຊບເລີຍບໍ່? ໂດຍ ແຊບ. ເນາະ ພໍໃສ່ຢູ່ເດ້ຊະພີ່ນ້ອງເອີຍ ກິນເຂົ້າ ໂດຍ ນ້ຳບໍ່ແຊບນີ້. ໂດຍ. ເພາະວ່າຖົງໜຶ່ງນີ້ກໍປະມານເທົ່າໃດມື້ນະ ແສນປາຍບໍ່? ຈຳບໍ່ໄດ້ລະ. 300,000. ຮະ? 350,000. ອັນທີ່ວ່າມື້ນັ້ນຫັ້ນໃດ ເປັນຄ່າຢາຫັ້ນພໍດີເປັນ 500,000 ປາຍບໍ່? ແຕ່ວ່າຄ່ານ້ຳເກືອ ນ້ຳເກືອນະ 300,000 ເນາະ. ໂດຍ. 500 ກວ່າບາດພີ່ນ້ອງ ອັນກໍລືມໄປກັນເນາະ ເນາະ ແຕ່ວ່າໃຫ້ດີໃຫ້ເຊົາ ກິນເຂົ້າກິນນ້ຳແຊບ ວ່າສຸຂະພາບ ໂດຍ ຮ່າງກາຍແຂງແຮງກໍໂອເຄລະ. ໂດຍ ກະດີໃຈນຳ ກະຕ້ອງຂອບໃຈອ້າຍຫຼາຍໆທີ່ພານ້ອງໄປເດີ. ໂດຍ ເນາະ ເອົາ ບໍ່ເປັນຫຍັງເນາະ. ໂດຍ ດີລະ. ເອົາ ອັນນີ້ມັນແຫ້ງກໍຈັ່ງຄ່ອຍຈູດເອົາ ມັນຈັ່ງຊິ ໂດຍ ອັນນີ້ເນາະ. ເອົາ ອ້າຍບໍ່ໄດ້ຊື້ຫຍັງມາຊ່ຳໃດນ້ອງ. ບໍ່ເປັນຫຍັງ ດີໃຈແລ້ວ ເຫັນໜ້າກໍດີໃຈແລ້ວ. ມີແຕ່ວ່າຟັງເບິ່ງມື້ອື່ນພຸ້ນລະ ດຽວຊິເຂົ້າມາຢ້ຽມຢາມໃໝ່. ໂດຍ. ຊິໄດ້ເດີນທາງໄປວຽກຕໍ່ອີກກ່ອນໄດ໋ບາດນີ້ເດີ. ວ່າກັນ ບັດນີ້ ນີ້ ພີ່ນ້ອງ ຮຽບຮ້ອຍ ງາມແລ້ວ. ແຕ່ງມັນກໍງາມແລ້ວນີ້ແຫຼະນີ້. ໂດຍ. ຄືແລ້ວ ຄືແລ້ວ. ໂດຍ. ເອົາ ອ້າຍເດີນທາງກ່ອນບັດນີ້ເດີນ້ອງເດີ. ໂດຍ ຂອບໃຈເດີ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ເອົາ ມານີ້ແຫຼະພີ່ນ້ອງ ຢ້ຽມຢາມ. ໂດຍ. ອັບເດດໃຫ້ທາງພີ່ນ້ອງປ້າລຸງເນາະ ຖາມຂ່າວນຳກັນ ລະມີຫຍັງເພີ່ມເຕີມຈັ່ງໃດ ດຽວຈັ່ງມາແຈ້ງທາງນ້ອງເພິ່ນ ລະກະເຮົາກໍຕິດຕາມເບິ່ງນຳ. ຫຼັກໆເລີຍຕອນນີ້ນະແມ່ນເລື່ອງເຮືອນນີ້ແຫຼະເນາະ ດັນເລື່ອງເຮືອນໃຫ້ທາງນ້ອງເພິ່ນຕອນນີ້ຄັບພີ່ນ້ອງເອີຍ. ຍອດສົມທົບເນາະ ຕອນນີ້ກໍຍັງຂາດຫຼາຍພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ຕິດຕາມເບິ່ງນຳກັນ ລະນ້ອງເພິ່ນກະຖືວ່າໂອເຄແລ້ວພີ່ນ້ອງເອີຍເນາະ ຍິ້ມແຍ້ມແຈ່ມໃສ ສຸຂະພາບຮ່າງກາຍແຂງແຮງ ກໍຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ໄປເນາະ ຂໍໂຕລ່ຳລາກ່ອນເດີເນາະ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່. ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ.